ສິດ ໂດຍເຊີນຊື່ວ່າ ສູນວິທະຍາຄົມ ແລະ ສ້ອມແປງມືຖືຄົບວົງຈອນ ໜ່ວຍບໍລິການທີ 3 ຕາງເຮືອ. ໂອ້ຍ ເມົາ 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 ມາແຕ່ໃສ? ໄປບຸນຊ່ວງເຮືອມາ ແລ້ວມາແວ່ນີ້ນະ ມາແວ່ສວນຈິບເບຍດອກນີ້ນະ ເມົາແລ້ວໄດ໋ນີ້ນະ. ໄປ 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 ຈິບເບຍ ຈິບເບຍ. ໂອ້ຍ ມື້ອື່ນເຮົາມີສອນນະ ຕ້ອງໄດ້ກຽມບົດຮຽນ ຢ້ານໄປໂຮງຮຽນບໍ່ໄດ້ກໍປານນັ້ນ. ໂອ້ຍ ຊິຖ້າກຽມເຮັດຫຍັງ? ບໍ່ກຽມ ບໍ່ກຽມ ເກັ່ງປານນັ້ນ ເກັ່ງປານນັ້ນນະ ບໍ່ກຽມ ບໍ່ຖ້າກຽມ. ໄປ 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 ກິນເບຍ. ມຶງສອນດີປານນັ້ນ ບໍ່ກຽມ ບໍ່ກຽມ. ໄປຊັ້ນນະ ກິນກໍກິນ ເບຍກໍເຫຼືອຢູ່ເຮືອນນີ້ເດ້ ຫຼັງໜຶ່ງ. ໄປ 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 ເອົາ ເອົາ ນັ່ງຢູ່ໜ້າບ້ານ ໄປ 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 ໜ້າບ້ານ. ເອົາ ເຈັນ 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 ເຈັນ. ລຸກໆ ໝົດ ໄປສອນ ໄປສອນ ເພາະວ່ານ້ອງຕ້ອງໄດ້ກຽມບົດຮຽນກ່ອນໄດ໋. ໂອ້ຍ ລະດັບສ່ຳນ້ອງລະບໍ່ກຽມກໍໄດ້. ນ້ອງເປັນຄູໃໝ່ ບໍ່ກຽມບໍ່ໄດ້ໄດ໋. ລຸກໆ ລຸກ. ອ້າຍກໍມີສອນຄືກັນເດ້ນີ້ ແຕ່ວ່າອ້າຍກໍກຽມເດ້ ອ້າຍມີສອນມື້ອື່ນນີ້ ອ້າຍກໍກຽມເນາະ ອ້າຍກໍກຽມສື່ການສອນ. ມີນ້ອງຊາຍຄົນດຽວຄືເຈົ້າຊູ້ເວົ້າຍາກແທ້ ອ້າຍມັນເຈົ້າຊູ້ຄືບໍ່ເວົ້າຍາກວະ. Good morning, student. Sit down. ກ່ອນອື່ນອາຈານກໍຂໍແນະນຳໂຕກ່ອນເນາະ. ອາຈານຈະເປັນອາຈານໃໝ່ ອາຈານຊື່ ວອງສະໝຸດ ສຸທຳມະວົງ. ມື້ນີ້ອາຈານຊິພາມາຮຽນສາມຄຳສັບເນາະ. ອັນນີ້ອ່ານວ່າ ເສເພ. ເອົາ ຫົວອີ່ຫຍັງ? ອ່ານຕາມອາຈານ ເສເພ. ເສເພ. ອັນນີ້ ບໍ່ດີ. ບໍ່ດີ. ເຊົາເດີ. ເຊົາເດີ. ສາມຄຳສັບນີ້ຊິພາອ່ານໃໝ່ເດີ. ອັນນີ້ອ່ານວ່າ ເສເພ. ເສເພ. ບໍ່ດີ. ບໍ່ດີ. ເຊົາເດີ. ເຊົາເດີ. ອາຈານ ນ້ອງວ່າບໍ່ແມ່ນຕິ ຕາມທີ່ນ້ອງຮຽນນຳອາຈານແປງໃຈກັບອາຈານສົມບູນຫັ້ນ ຄືບໍ່ອ່ານແບບນີ້? ຖືກແລ້ວ ເຊື່ອອາຈານນະ ອາຈານກໍຮຽນມາ. ນີ້ເຮົາເອົາສ່ຳນີ້ກ່ອນເນາະ ມື້ໜ້າເຮົາຈຶ່ງມາຮຽນນຳກັນໃໝ່ອີກ. Shape. Body. Shoulder. ເປັນຫຍັງຄືວ່າແບບນີ້ເນາະ? ຕ້ອງໄດ້ກຽມບົດຮຽນກ່ອນໄປສອນເດ້ນ້ອງນະ. ນ້ອງເປັນຄູໃໝ່ ບໍ່ກຽມບໍ່ໄດ້ເດ້. ລຸກ ລຸກ ລຸກ. ໂອ້ຍ ລະດັບສ່ຳນ້ອງລະບໍ່ກຽມກໍໄດ້. ເອົ້າ ອັນນ່າ ມຸດມາແລ້ວບໍ່? ຄືວ່າເຫັນມາ ຄືວ່າເຂົ້າໄປໃນຫ້ອງແຕ່ດົນມາ. ເຮັດໜ້າເສົ້າຫງອຍເຫງົາຢູ່ກະລະ. ນະ ໂດຍ ດຽວນີ້ຢູ່ໃສ? ຢູ່ໃນຫ້ອງພຸ້ນນະ. ຂ້ອຍເຂົ້າໄປແຕ່ເຊົ້າ ເພິ່ນບໍ່ເຫັນອອກມາປານນີ້. ໄປຮ້ອງມາຫາອ້າຍເບິ່ງດູ ເປັນແນວໃດ ຫາອ້າຍເບິ່ງດູ. ມານັ່ງໄວ້ໝົດໄປ. ເປັນແນວໃດ ໄດ້ຍິນວ່າມາແລ້ວນັ່ງໜ້າເຫງົາຢູ່ແຕ່ໃນຫ້ອງ ເປັນແນວໃດໄປສອນມື້ນີ້? ໂອ້ ອ້າຍ ນັກຮຽນເຂົາວ່ານ້ອງອອກສຽງບໍ່ຖືກ ນ້ອງມາເບິ່ງນຳຫຼັງກໍແມ່ນຄວາມເຂົາເຈົ້າເດ້. ເທື່ອໜ້ານ້ອງຈັກຊິເຮັດຈັ່ງໃດ ຊິກ້າສອນເຂົາເຈົ້າອີກຕໍ່ບໍ່? ຫັ້ນແຫຼະ ບໍ່ຟັງຄວາມອ້າຍຄວາມພີ່ນະ ເຫັນບໍ່ ສອນມາກໍໄດ້ອາຍເພິ່ນ ເຫັນບໍ່? ບໍ່ເປັນຫຍັງ ບໍ່ເປັນຫຍັງເນາະ ທຸກຄົນມີຂໍ້ຜິດພາດ ຕັ້ງແຕ່ວ່າເຮົາຮູ້ຜິດພາດ ເຮົາກໍປັບປຸງ ຄືຈັ່ງທ່ານເດວິດເພິ່ນເວົ້າເນາະ ຄົນອັງກິດວ່າ ຄວາມຜິດພາດເປັນພາກສ່ວນໜຶ່ງຂອງຊີວິດ ແຕ່ວ່າຖ້າຄິດປັບປຸງແລ້ວແມ່ນດີ. ຕໍ່ໄປນ້ອງໃຫ້ກຽມບົດຮຽນກ່ອນ ກ່ອນຊິຂຶ້ນຫ້ອງ ຖ້າວ່າບໍ່ເຂົ້າໃຈ ໃຫ້ຖາມເພື່ອນຮ່ວມງານ ໃຫ້ຖາມຄົນມີປະສົບການ ໃຫ້ເບິ່ງນຳອິນເຕີເນັດ. ຊຸມື້ນີ້ມີຢູທູບໂຮງຮຽນວິທະຍາໄລຄູ ເຮົາກໍມີອິນເຕີເນັດ ນ້ອງຕີເຂົ້າໄປ ຢາກຮູ້ອັນໃດ ຂໍ້ມູນໃດ ຢາກສອນກ່ຽວກັບໃດ ມີເບິດ ຊ່ວຍນ້ອງໄດ້ຫຼາຍເດີ. ໂດຍ ເຊັ່ນເທື່ອໜ້ານ້ອງກໍຊິປັບປຸງຕົວເອງ ນ້ອງຊິກະກຽມບົດຮຽນຄັກໆ ກ່ອນຊິຂຶ້ນຫ້ອງ. ດີແລ້ວນ້ອງ ບໍ່ເປັນຫຍັງເນາະ ມີແຕ່ວ່ານ້ອງຮູ້ຈັກຊິປັບປຸງຕົວເອງລະ. ໂດຍ ດີລະ ແນວນີ້ນະ ດີລະ ບໍ່ເປັນຫຍັງ. ໂອ້ ໂອ້ ເປັນຕາຍ ເປັນຫຍັງວະເນາະ ຊິໄດ້ຊື້ໃໝ່ປະ.